ສະບາຍດີ ດຽວນີ້ພວກເຮົາກໍໄດ້ອອກມາບຸນຊ່ວງເຮືອບ້ານເກີນ ເປັນຫາດບໍ່ຄັກ ມື້ນີ້ກໍໄດ້ມານຳລັດເປັນໄດຣເວີ ຄົນຂັບລົດ ຄືເກົ່າຫັ້ນແຫຼະ ມາກັບຄຳ ມາກັບອ້າຍພໍ່ ສະບາຍດີ ກັບເມຍຂອງເພິ່ນ ສະບາຍດີ ສະບາຍດີ ມື້ນີ້ມາບຸນຊ່ວງເຮືອເດີ ມື້ນີ້ເດີ ມານຳ ມານາ ລັດແດ່ ອ້າຍໂຈ້ແດ່ ບຸນຊ່ວງເຮືອບ້ານເກີນເນາະ ບ້ານເກີນ ແມ່ນ ບຸນຊ່ວງເຮືອບ້ານເກີນ ເຄີຍມາຢູ່ບໍ່ອ້າຍ? ໂອ້ ຄັ້ງແລກ ຄັ້ງແລກເນາະ ຄັ້ງແລກ ໂອ້ ແມ່ນໆ ປີກາຍນີ້ເຮົາມາແລ້ວ ປີກາຍນີ້ ໂອ້ ມານີ້ຄືກັນເນາະ ແຂກບໍ່ໄດ້ສົ່ງມາວ່າ ມື້ນີ້ກໍຊິມາເບິ່ງວ່າເພິ່ນຈັດແບບໃດ ເຮັດແບບໃດເນາະ ເນາະ ແມ່ນ ຢູ່ທີມນ້ຳ ມາຄັ້ງແລກຄືກັນເລີຍ ຈຸເຮົານີ້ນະ ລັດນີ້ຄັ້ງແລກ ມາເບິ່ງບຸນນີ້ຄັ້ງແລກ ແຕ່ບ້ານເກີນນີ້ມາຫຼາຍເທື່ອແລ້ວ ເອົາ ມາລົງຍ່າງບໍ່? ຫາຈອດນີ້ລະ ຫາຈອດໃສກໍໄດ້ ໂອເຄ ວ່າແຕ່ນັ້ນຊິແລ້ວ ຈິກກ່ອນແລ້ວນີ້ ຢ້ານມັນຊິບໍ່ມີ ເລືອກຫຼາຍ ເລືອກບົ້ງ ເລືອກລັດໄປກິນໄດ້ບໍ່? ເອົາ ພວກເຮົາມາຮອດແລ້ວ ໄປ ນັກທ່ອງທ່ຽວເຮົາບັດນີ້ ໄປ ນັກທ່ອງທ່ຽວ ນັກທ່ອງທ່ຽວມາຈາກອາເມລິກາ ມານຳກັນຫ້າຄົນ ມິສເຕີລັດ ອ້າຍພໍ່ ມາຈາກຊີແອໂຕນ ວໍຊິງຕັນ ແລ້ວກະໝໍຄຳ ມາຈາກອາມາຣິລໂລ ເທັກຊັສ ແລະນັ້ນກະເມຍຂອງອ້າຍພໍ່ ມາຈາກປາກເຊເນາະ ເຈົ້າມາຈາກປາກເຊເນາະ ສະຫວັນນະເຂດ ໂອ້ ສະຫວັນນະເຂດ ໃກ້ໆກັນຫັ້ນລະເນາະ ໂອ້ 200 ກວ່າ ແຕ່ສະຫວັນມາຫາປາກເຊ ໂອ້ ບຸນຊ່ວງເຮືອບ້ານເກີນປີ 2025 ຊື້ຕຳໄວ້ແຊບໆ ໂອ້ ດຽວຈັກໜ້ອຍ ດຽວ ປີ້ງໄກ່ຫາປາແດກ ຊື້ປີ້ງໄກ່ຫາປາແດກເພື່ອເຮົາແດ່ ປີ້ງໄກ່ລາວ ເຈົ້າ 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 ໂຕເທົ່າໃດລະຮະ? ໂລເທົ່າໃດໄກ່? 200,000 ເຮົາຫຼຸດໃຫ້ເຈົ້າ 180,000 ກໍໄດ້ ເອົາ ຈັກໜ້ອຍ ຈັກໜ້ອຍລົງ ເຂົ້າຫ້ອງກ່ອນ ໃຫ້ຍ່າງອັນນັ້ນຊະກ່ອນ ຍ່າງ ຍ່າງໃຫ້ອາຫານລົງກ່ອນ ອາຫານລົງກ່ອນ ໃສ່ເຂົ້າປຽກບາງຢ່າງນີ້ເນາະ ໃສ່ເຂົ້າປຽກ ໃສ່ໝາກມັງກອນ ເຂົ້າປຽກໃຫ້ກໍລົງ ໂອ້ ເນາະ ນີ້ແຫຼະເພິ່ນຊິອຸ້ມກັນລົງນ້ຳເນາະ ເມົາແລ້ວກໍອຸ້ມກັນລົງນ້ຳໄດ້ນີ້ນະ ຄັກ ເປັນຈັ່ງໃດອ້າຍ ມາຢູ່ບ້ານເກີດເມືອງນອນເຮົານີ້ ເປັນຈັ່ງໃດ? ໂອ້ ກໍວ່າ ຫ້ວຍ ກໍວ່າສະບາຍເວີຍ ສະບາຍເນາະ ສະບາຍເວີຍ ບໍ່ທັນໄດ້ກັບບ້ານ ໄປຕາມສະພາບຫັ້ນແຫຼະ ແຕກຕ່າງກັນຫຼາຍເນາະ ກັບຢູ່ອາເມລິກາເນາະ ໂອ້ ແຕກຕ່າງ ແຕກຕ່າງກັນຫຼາຍ ການໃຊ້ຈ່າຍກໍ ໂອ້ ແຕກຕ່າງຫຼາຍ ມີຄວາມສຸກເນາະ ມີຄວາມສຸກ ແຕ່ວ່າຍັງບໍ່ເຫັນອັນນັ້ນ ທ່ານຄຳແສນເນາະ ລາວເວົ້າຄັກເດ້ລາວ ໂອ້ ອ້າຍແສນ ຄັກເລີຍ ໂອ້ ໂອ້ ທຳມະດາເຮົາຍ່າງຢູ່ເທິງພຸ້ນໄດ໋ນີ້ ຂຶ້ນໄປເທິງພຸ້ນ ຢູ່ນີ້ມັນຢາກ ມັນຢາກປຽກໜ້ອຍໜຶ່ງ ເຄນແຄມ ເຄນແຄມມາຈາກແອມາຣິລໂລ ເທັກຊັສ ຈາກແອມາຣິລໂລ ຂອບໃຈເດີໂຈ້ ໃຫ້ກ້ອງເຮົານີ້ ບໍ່ເປັນຫຍັງ ບໍ່ເປັນຫຍັງ ກຣາຟິກສີງາມເດີຈ້າ ໂດຍສະເພາະມາຫຼິ້ນກັບພໍ່ກັບເອື້ອຍກັບໂຈ້ກັບອັນລັດ ນີ້ກໍ first time ແມ່ນບໍ່? ໂອ້ first time. ໂອ້ ວັນທຳອິດເລີຍມາ. First time ເນາະ ຄັ້ງທຳອິດມາບຸນຊ່ວງເຮືອ ບ້ານເກີນ. ຄັນບໍ່ຮູ້ພວກເຈົ້າບໍ່ໄດ້ມາຫຼອກເນາະ. ຄັນບໍ່ຮູ້ໂຈກັບບ້ານລາດບໍ່ໄດ້ມາຫຼອກ. ກໍຄາຢູ່ເຮືອນແຫຼະ ບໍ່ມີລົດໄປເນາະ. ມັນ festival boat race festival ມັນເຮືອໄວເດ້ຢູ່ພຸ້ນເນາະ. ແມ່ນ. ແມ່ນ. Speed boat. ສະບາຍ ເຮົາເຫັນໄປຢູ່ອັນເນາະ ຢູ່ນ້ຳຂອງຫັ້ນເດ້. ເຮົາໄປຕໍ່. ມື້ນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ປີກາຍນີ້ເຮົາມາ ລະປີນີ້ ປີ 2025 ນີ້ເຮົາກະໄດ້ມາຖ່າຍໃຫ້ພີ່ນ້ອງເບິ່ງອີກ. ອັນນັ້ນກະຊິເປັນຮ້ານເພິ່ນຂາຍຂອງກິນຢູ່ທາງເທິງພຸ້ນ. ມື້ນີ້ກໍມານຳຄົນອາເມລິກາ ຄົນອາເມລິກາ. ມາກັບນ້ອງຊາຍນີ້. ນ້ອງຊາຍຫຼ້າ ນ້ອງຊາຍຫຼ້າ. ພານ້ອງຊາຍຫຼ້າມາທ່ຽວ. ນ້ອງຊາຍຫຼ້າອາຍຸຈັກປີນະ? ນ້ອງຊາຍຫຼ້ານີ້ ນ້ອງຊາຍຫຼ້າ 70. 70 ປີ. ໂອ້ ອາຍຸບໍ່ແມ່ນ 75 ບໍ່? ໂອ້ຍ ຍັງຢາກໜຸ່ມຢູ່ເນາະ. ຕ້ອງຍໍ້ແຫຼະ. ເມຍຄືວ່າ ເຮີ້ຍ ມັນໃຜຮ້ອງມາໃສ່ທາງຫຼັງວະ ເທົ່າໃດ? ເຖົ້າບໍ່ຍອມແກ່ເນາະ. ຜົວວ່າ 70 ເມຍວ່າ 75 ເອົ້າ ຊິເຊື່ອຜູ້ໃດບາດນີ້? ຕ້ອງເອົາລົງແຫຼະເວີຍ ມາບຸນຕ້ອງເອົາລົງ. ຕ້ອງເອົາລົງ 5 ປີເພິ່ນວ່າ. ມາຫຼິ້ນບຸນຕ້ອງເອົາລົງເນາະ. ແມ່ນ. ເບິ່ງດູ ເຫັນຄົນເຮົາບໍ່? ລາວວ່າລາວຢູ່ກາງນ້ຳ ລາວວ່າຢູ່ເຮືອຢູ່ກາງນ້ຳ. ເຂົາໝໍແຂກ ລາວວ່າລາວຂີ່ເຮືອອອກມາ ເຂົາຢູ່ກາງນ້ຳ. ໂອ້ ໝໍຂີ່ເຮືອເນາະ. ແມ່ນ ແມ່ນ. ພີ່ນ້ອງໝໍຊັ້ນນະ. ເຈົ້າພາບເນາະ. ອັນນີ້ກໍຊິເປັນຄະນະແຂ່ງເຮືອເພິ່ນ ແຕ່ລະທີມ. ຢູ່ແຖວໃດ? ໂອ້ ໂຕໄປຂັບເຮືອນຳເພິ່ນເຈົ້າອະ. ດີໂທ້ ລັງເບຍ. ໂອ້ ອັນນີ້ຊິເປັນຮ້ານດົນຕີ. ທີ່ຂ້າງສະໜາມ ແລະ ຂອບໃຈພີ່ນ້ອງທາງບ້ານທີ່ຍັງຕິດຕາມການ ຊິເປັນຮ້ານດົນຕີເພິ່ນເຊັດອັບມ້ຽນ ຈົນຮອດຮອບຊິງຊະນະເລີດ. ທັງສອງຢ່າງນີ້ ມື້ອື່ນມາພໍ້ກັນອີກຄັ້ງໜຶ່ງກັບເຮືອປະເພດຍາວໃຫຍ່ບັນຈຸບໍ່ເກີນ 55 ສີພາຍປະເພນີ ເປັນເຮືອສ່ວນ 13 ລຳ ເຂົ້າຮ່ວມການແຂ່ງຂັນໃນມື້ນີ້. ຍ່າງລໍເບິ່ງວ່າ ລໍເບິ່ງວ່າເພິ່ນມີຫຍັງແດ່ແຖວນີ້. ລືມແອັດມາເປັນເພື່ອນເຟສ. ຄົນທີ່ບໍ່ຮູ້ຈັກກັນ ມັນຈະເປັນດາວໃດເນາະ ບາດນີ້ເນາະ. ຕິດຕາມທຸກສະຖານະການ ບໍ່ເປັນຫຍັງເຈົ້າ. ຂອງຄົນຊື່ສັດ ບໍລິສຸດ ສຸດຈະລິດເນາະ. ເອົາ ອີກບໍ່ດົນແລ້ວ ພວກເຮົາຈະຮູ້ວ່າທີມເຮືອໃດຈະໄດ້ເປັນແຊ້ມຂອງປະເພດເຮືອ 12 ສີພາຍ ຈາກສະຫວັນນະເຂດ ຢູ່ທີ່ ຟ້າຈາກສະຫວັນນະເຂດ ຖານະວັນເກີດຂອງພວກເຮົາ ຟ້າ ບຸນຊ່ວງເຮືອ ຈຳປາ ເຮືອຊ່ວງ ປະຈຳປີ 2025. ໂຈ້ ບໍ່ໄດ້ເສື້ອໄປນຸ່ງແດ່ບໍ່? ປີກາຍນີ້ ເສື້ອຄືລາວນຸ່ງ ລາຄາເລີ່ມຕົ້ນແມ່ນ 150,000 200,000 300,000 ຈະເປັນໃຜ ໂອ້ ແຊ້ມໜ້າໃໝ່ແນ່ນອນ ສົນໃຈບໍ່ໂຈ້? ໂຕເທົ່າໃດນີ້ ແບບນີ້ນີ້? ແບບນີ້ແຂນສັ້ນແມ່ນ 200,000 200,000 ແຕ່ຖ້າແຂນຍາວຈະແບບນັ້ນຈະເປັນ 300,000 ສ່ວນໂຕນ້ອຍແມ່ນ 150,000 ຢູ່ລາວຮ້ອນຕ້ອງແຂນສັ້ນ. ອັນນີ້ເປັນອັນທີມຫຍັງ? ທີມຊ່ວງເຮືອບໍ່? ໂດຍ ແມ່ນລະ ທີມຊ່ວງເຮືອ. ທີມຢູ່ໃສ? ທີມຟ້າ ຢູ່ສະຫວັນນະເຂດ. ຢູ່ສະຫວັນນະເຂດ. ມາຈາກສະຫວັນນະເຂດ. ໂດຍ ແມ່ນ ມາແຕ່ສະຫວັນຢູ່ຟ້າ. ໂອ້ ເຮືອນແພເມືອງຟ້າ. ຢູ່ເມືອງສະຫວັນ. ເຈົ້າມາແຕ່ສະຫວັນນະເຂດພຸ້ນຫວາ? ແມ່ນລະ. ກໍມາໄກເນາະ. ແມ່ນ ມາໄກເລີຍ. ມາພາຍເຮືອນີ້ບໍ່? ມາໃຫ້ ມາ ມາຂາຍ ເຊຍເຮືອ. ໂອ້ ມາຂາຍເສື້ອນີ້ເນາະ. ແມ່ນແລ້ວ. ມີຫຼາຍຂະໜາດ. ໂອ້ ມີໄຊ ຫຼາຍຂະໜາດ ຫຼາຍໄຊ. ເອົາແຂນສັ້ນໄດ້ບໍ່? ແຂນສັ້ນແບບນັ້ນ. ແຂນສັ້ນ ເອົາເບີໃດ? ມີເບີ M. ສ່ຳເຮົານີ້ຄິດວ່າໂຕໃດ? ໜ້າຈະ L. XL ບໍ່? X ແຫຼະ. L ຍັງນ້ອຍໂຈ້. ຮະ? ວ່ານີ້ແມ່ນ XL. ເອົາ X. ເອີ ເອົາ XL ລະ ເອີ. 200,000 ກີບ. ເອົາ ມີໂຕດຽວນັ້ນຫວາ? ເຫຼືອໂຕດຽວນະ. ແຂນສັ້ນເຫຼືອໂຕດຽວ. ໂອ້ ໂອ້ ຂາຍດີເນາະ. ໂອ້ ກໍຕ້ອງເອົາແຂນສັ້ນມາຂາຍ ມັນຮ້ອນບ້ານເຮົາ. ແຂນຍາວບໍ່ໄດ້ຂາຍປານໃດ. ໂອ້ຍ ຕາຍຊິຫັກຫຼາຍເຈົ້າ. ສ່ວນຫຼາຍໃຜກໍຊື້ແຂນສັ້ນແຫຼະ. ໂອ້ ແຈບຕາດີຂະໜາດເລີຍ. ລອງເບິ່ງກໍໄດ້. ໂອເຄ ເອີ ພໍດີບໍ່? ຊຸດໃຫຍ່ລະບໍ່? ອັນນີ້ຍັງນ້ອຍຢູ່ ໂຕໃຫຍ່ສຸດແມ່ນ 3 ຍັງມີໃຫຍ່ກວ່ານີ້ອີກ. ບໍ່ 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 ອັນສ່ຳນີ້ພໍດີລະ. ເອີ ອັນນີ້ແມ່ນ XL. ເອີ ເສື້ອນີ້ເຮົາຕ້ອງໃສ່ຮັດເດ້ ໃສ່ຮັດໜ້ອຍໜຶ່ງ. ໂອເຄເນາະ. ເຮົາຈະແຖມເປັນສະຕິກເກີ. ໂອ້ ແຖມສະຕິກເກີ. ໂອ້ ແມ່ ຄົນພາກໃຕ້ຄືກັນເດ້ນີ້. ແມ່ນບໍ່? ເອີ ມາແຕ່ໃຕ້ເດ້ນີ້. ເດ້ ສະຫວັນນະເຂດນີ້ ສະຫວັນນະເຂດ. ເອີ ຢູ່ເມືອງໃດນະ? ນະຄອນໄກສອນ. ໂອ້ ນະຄອນໄກສອນ. ນະຄອນໄກສອນຄືກັນ. ໂອ້ ເວົ້າເຂົ້າກັນເລີຍບັດນີ້. ໂດຍ ເດີ. ໂອເຄ ອ້າວ ຂອບໃຈ ຂອບໃຈ. ເຂົ້າກັນເລີຍ. ເຈົ້າຂອງເສື້ອເພິ່ນ ເຈົ້າຂອງແບຣນເພິ່ນນີ້ເປັນແພ ເປັນມີແພ ເຈົ້າຂອງແພເມືອງຟ້າ. ເປັນຮ້ານອາຫານ. ເປັນຮ້ານອາຫານ. ຮ້ານອາຫານ. ຢູ່ພຸ້ນຫວາ? ແມ່ນ ຢູ່ສະຫວັນ. ໂອ້ ມື້ໜ້າ ມື້ໜ້າມີບຸນວາສະໜາເຮົາໄປຢາມເນາະ. ເອີ ໄປຢາມ. ມີບຸນຊ່ວງເຮືອເດ້ ບຸນຊ່ວງເຮືອຫວ່າງເດືອນຫຼັງນະເຮັດແລ້ວ. ໂອ້ ມີບຸນກໍໄປໄດ້. ທີມທີສາມນະ ຕອນນີ້ທາງຄະນະກຳມະການຊຸດໄປແລ້ວ ຕ້ອງມີບຸນວາສະໜາເດ້ຈຶ່ງໄດ້ໄປ. ມາເບິ່ງມາຊົມມາເຊຍນຳກັນ ຖ້າມັກຈັກກ້າຕ້ອງເຊຍຢູ່ລັອກນ້ຳວັງ ຖ້າມັກແຟມິລີສອງຕ້ອງເຊຍລັອກນ້ຳວັງ. ໃນນາມຈຳປາຮອດສອງ ຕອນນີ້ອອຍເຮືອ ອອຍຫົວເຮືອລົງມາແລ້ວເຈົ້າ ພ້ອມທີ່ຈະທຳການແຂ່ງຂັນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມແລ້ວ. ມາເບິ່ງວ່າໃຜຈະໄດ້ເປັນເຈົ້າໜ້ານ້ຳ ປະເພດເຮືອກິລາ 12 ສີພາຍໃນມື້ນີ້. ອັນຕະລາຍແລ້ວເຈົ້າ ຄູ່ນີ້ໜ້າຈະມ່ວນອີກໜຶ່ງຄູ່ເຈົ້າ. ຈະອອກທາງແຟມິລີ ຫຼືຈະເປັນທາງຈຳປາເຮືອຊ່ວງ ເຮືອນແພເມືອງຟ້າເຈົ້າ. ຂັນຈະຢູ່ ທາງ ແຂວງວຽງຈັນ ຫຼືຈະເຄິ່ງໜ່ວຍໄປຢູ່ນະຄອນຫຼວງວຽງຈັນ ອີກເຄິ່ງໜ່ວຍໄປຢູ່ສະຫວັນນະເຂດ. ແມ່ນແລ້ວເຈົ້າ. ເພາະວ່າເມືອຮອດບ້ານນີ້ຕ້ອງໄປໂຮງກືນໄປແບ່ງກັນ. ເຈລິນເພິ່ນຊິແບ່ງແລ້ວເພິ່ນວ່າ. ເອົາແບບວ່າຜູ້ໜຶ່ງເອົາປ້າຍ ຜູ້ໜຶ່ງເອົາຂັນ ຜູ້ໜຶ່ງເອົາ ຜູ້ໜຶ່ງເອົາຖ່ານ ຜູ້ໜຶ່ງເອົາໜ່ວຍບໍ່ ຫຼືວ່າຜູ້ໜຶ່ງເອົາບັກເບັງບໍ່? ເຈົ້າ ມາລຸ້ນມາຊົມມາເຊຍນຳກັນເນາະ ເພາະວ່າຕອນນີ້ເຮົາຍັງເບິ່ງບໍ່ອອກ ຍັງບອກບໍ່ໄດ້ວ່າໃຜຈະໄດ້ຄວ້າຂັນລາງວັນນີ້ໄປຄອງ. ທີໜຶ່ງຮັບ 25 ລ້ານກີບ ພ້ອມຂັນໜຶ່ງໜ່ວຍ ພ້ອມເບຍ 8 ແກັດ. ແມ່ນແລ້ວເຈົ້າ. ທີສອງໄດ້ 20 ລ້ານກີບ ພ້ອມຂັນໜຶ່ງໜ່ວຍເຈົ້າ. ເຈົ້າ. ຕິດຕາມຢ່າງໃກ້ຊິດພີ່ນ້ອງ. ໃນລາງວັນ 20 ລ້ານ ສອງລຳນີ້ໄດ້ແນ່ນອນແລ້ວເຈົ້າ. ພຽງແຕ່ຢາກໄປຊິງເອົາອີກ 25 ລ້ານເທົ່ານັ້ນເນາະ. ລົງພາຍ. ກຳມະການກາງປີກແລ້ວ ນິ່ງແລ້ວເຈົ້າ. ຄູ່ຊິງຊະນະເລີດຈະເປັນທີ່ຖືກກ່າວເຖິງອີກ 365 ມື້ຖັດໜ້າ ມາວ່າກັນໃໝ່ສຳລັບເຮືອ 12 ກີບສີພາຍ. ສູ້ແລ້ວແຕ່ບືນບໍ່ຂຶ້ນ ໄປຕໍ່ບໍ່ໄຫວ. ແບບນີ້ເຂົ້າໃຈກັນດີສຳລັບສີພາຍ ບືນສູ້ແລ້ວແຕ່ສູ້ບໍ່ໄຫວ ສູ້ລູກໜັກລູກເກົ່າຂອງເຈົ້າພໍ່ທອງດຳບໍ່ໄດ້ອີ່ຫຼີ ສົ່ງຜົນໃຫ້ເຮືອຊ່ວງແຟມິລີ ບ້ານເກີນ ຮ້ານຂາຍຄຳ ແອລເຄ ທະນາຄານພັດທະນາລາວ ຄວ້າແຊ້ມປະເພດເຮືອຊ່ວງກິລາ 12 ສີພາຍ ທີ່ທ່ານ້ຳບ້ານເກີນ ຮັບເງິນລາງວັນ 25 ລ້ານກີບ ພ້ອມຂັນໜຶ່ງໜ່ວຍເຈົ້າ. ອັນດັບທີສອງໄດ້ແກ່ທີມເຮືອຊ່ວງຈຳປາ ເຮືອຊ່ວງເຮືອນແພເມືອງຟ້າ ຈາກນະຄອນຫຼວງວຽງຈັນ ບວກກັບສະຫວັນນະເຂດ. ອັນດັບທີສາມໄດ້ແກ່ທີມເຮືອຊ່ວງແຟມິລີສອງ ບ້ານເກີນອີກລຳໜຶ່ງເຈົ້າ ແລະ ອັນດັບທີສີ່ໄດ້ແກ່ທີມເຮືອຊ່ວງຈາກາຕາໜຶ່ງ ຈາກບ້ານປາກກະຍຸງ ເມືອງວຽງຄຳ ແຂວງວຽງຈັນເຈົ້າ. ສົນໃຈອ້າຍບໍ່? ສີພາຍເຮືອຊ່ວງ ສີພາຍເຮືອຊ່ວງ. ເຮືອສີໄຄຫົງເໜືອຍາ ເຮືອທ່າພະຊື່ສຽງມາເຮືອແຮງ ເຮືອທີ່ຕົ້ມສີພາຍແຂງແຮງ ມືຕັກປາມີບຸນຊ່ວງ. ອັນເທົ່າໃດນີ້? 10,000 ບໍ່? ອັນນີ້ກໍເທົ່າໃດນີ້? ບ່າວສາວນ້ອຍ ສາມບັ້ງຊາວ ສາມບັ້ງຊາວ. ໂອ້ ເລາະລຽບແຄມຂອງ ສຽງເພງເຊີງເສບ ໂອເຄ ເອົາສາມ ມ່ວນສະຫຼອງບຸນຊ່ວງເຮືອວັດຈັນ. ເຮືອສີໄຄຫົງແມ່ຍ່າ ເຮືອທ່າພະຊື່ສຽງມາແຮງ ເຮືອທີ່ຕົ້ມສີພາຍແຂງແຂງ ເອົາສອງອັນນີ້ຕື່ມໃສ່ນຳແລ້ວເປັນ 50 ເອົາອັນນີ້ຕື່ມໃສ່ເປັນ 50. ໂອ້ ໂອເຄ ໂອເຄ 50,000 50,000 ສອງ ສີ່ ຫົກ ແປດ ແປດບັ້ງເຂົ້າຫຼາມ 50,000. 50,000. ຄົນນີ້ບໍ່? ເອີ ໄດ້ແປດບັ້ງ 50,000 ກີບ. ເຂົາດຳບໍ່? ໂອ້ ໂຈ້ ແຂງແຮງຄືລາວໂອເຄນີ້ນະ. ເອີ ໂອ້ ໂອ້ຍ ຍັງບໍ່ຈັກ ແຂງແຮງເວີຍ ໄປມາໄດ້ສະບາຍ. ໄປທີ່ໃດມັນກໍເລີຍໄປຊື້ ຊຽນໜຸ່ມສະປອດ ບອກເລີຍວ່າຖ້າໃຜເຖິງກັນ ເພື່ອມິດຕະພາບເທົ່ານັ້ນ ການແຂ່ງຂັນຄືເກມກິລາ. ແຕ່ກ່ອນນີ້ເຂົາເຈົ້າເຮັດນີ້ ເຂົາເຈົ້າເອົາດັກຫົວເດ້ ແອມຜູ້ສາວບໍ່ຫຼຽວແລ ເປັນຈັ່ງໃດ? ແຊບ ແຊບ ແຊບບໍ່? ຂາຍກັບເຂົາຈົນວ່າໜ້າອາຍແຫຼ ຫວານມັນ ລອບຂາຍກັບເຂົາຈົນວ່າໜ້າອາຍແຫຼ ເຫັນໃຈອ້າຍເຖີດສາວຄົນຂ້າງ. ໂລກເຂົາຂອງອ້າຍທຸກ ມັນຄັນທຸກຄູ່ຍາມເຫັນໂຕແມ່ ໂລກເຂົາກໍຫຼາຍຄັນສຽງດົງແທ້ ໂລກເຂົາກໍຫຼາຍຄັນສຽງດົງແທ້ ເຂົາກໍແດງແທ້ ເອົາໄວ້ ເອົາໄວ້ໃຫ້ເຈົ້າ ລອງ ອັດປາກມັນດູນະ. ໂອ້ ເດເນາະ. ເຂົາເຈົ້າເອີ້ນອີ່ຫຍັງນີ້ນະ? ເຂົາເຈົ້າເອີ້ນອີ່ຫຍັງນີ້? ນ້ຳແຂງໃສ ນ້ຳແຂງໃສ. ໂອ້ ນ້ຳແຂງໃສເພິ່ນວ່າ. ສາວເມືອງອ່ອນ ໂອ້ຍ ອັບປາກໂລດ. ນ້ຳແຂງໃສ. ໂອ້ ຂອບໃຈເດີ ໃຈເດີເພິ່ນລ້ຽງ. ອັນນີ້ເຂົາເຈົ້າເອີ້ນວ່ານົມສົດ ມັນຫວານມັນມັນ. ອັນເທົ່າໃດນີ້? ແລ້ວເນາະ ສີ່ຈອກ 120,000. ສີ່ຈອກ 120,000 ໂອ້. ອັນນັ້ນເທົ່າໃດ? 40,000. ຈອກ 120,000. 40,000 ບໍ່? ກໍບີບຊະໂລດແຫຼະເນາະ. 30,000. ແມ່ນ ສີ່ 32. ໂອ້ ຈອກໜຶ່ງ 30 ກັບພັນ. ນ້ຳແຂງໃສ. ຕອນຫົວຄ່ຳກິນນ້ຳແຂງໃສ ຕອນນັ້ນແລງມາ ຕອນເດິກມາແລ້ວກິນນ້ຳເຫຼືອງ. ກິນນ້ຳເຫຼືອງ. ໂອ້ ເຈົ້ານີ້ຄັກ. ຈອກໜຶ່ງ 30,000 ເພິ່ນກໍມີຫຼາຍສິ່ງຫຼາຍຢ່າງ. ພວກເຮົາກໍໄດ້ອອກມາຍ່າງຫຼິ້ນບຸນຊ່ວງເຮືອບ້ານເກີນ ກໍໄດ້ຊີມບາງສິ່ງບາງຢ່າງເນາະ. ອັນນີ້ຊິເປັນນ້ຳແຂງໃສ ເພິ່ນເອີ້ນວ່າ ຈອກໜຶ່ງ 30,000 ກີບ. ມາສົ່ງນົມໃຫ້ອ້າຍ ເຂົ້າມາໄດ້ດັ່ງໃຈ. ແປັບ ແປັບ. ຈິດໃຈຮັກເຈົ້າຂອງນົມ ແລະຂໍໃຫ້ບຸນເຮົາສົ່ງ ມີອາຫານຫຼາຍ ໃຫ້ແຕ່ງງານນ້ອງ. ອັນໃດແຊບຢູ່ບໍ່? ນ້ຳແຂງໃສຂອງເພິ່ນ ແຊບເນາະ. ອະລ່ອຍ. ເພິ່ນກໍມີຫຼາຍຮ້ານ ມັດ ພຸ້ນນະ. ແຊບ. ເບິ່ງອາຫານຂອງເພິ່ນ ອາຫານກິນງ່າຍໆເນາະ ມີຫຼາຍເນາະ. ຈັກໜ້ອຍນີ້ເພິ່ນກໍນັ້ນໃດ ເຂົາເຈົ້າອັນນ່າ ພາກັນຢູ່ອັນຮ້ານລຳວົງພຸ້ນ. ຮະ? ມື້ແລງ. ມື້ແລງຈັ່ງມາໃໝ່. ໄວ້ເດນາງເດນາງ ແພງເດນ້ອງ ແພງເຈົ້າຂອງນົມ ແພງແທ້ແພງວ່າ ແພງເດນ້ອງ ແພງເຈົ້າຂອງນົມ ແພງແທ້ແພງວ່າ ຍ້ອນວ່ານົມຄຳຫົວຕ້ອງຫຼາຍກິນແລ້ວຊື່ນໃຈ ຖືກກິນໃຫ້ແລ້ວສັ່ນໃນຕົວໃຫ້ນົມ ໄດ້ບາບີຄິວ. ແຕ່ວົງດົນຕີມາແຕ່ສະຫວັນນະເຂດ ມາໄກໆ ເພາະວ່າມັນຊິຄຸ້ມກວ່າຄ່ານ້ຳມັນ. ເຂົາກໍຊິຄຸ້ມແຫຼະ ເຂົາໃຊ້ໄດ້ນ້ຳເບຍແດ່. ຊິຄຸ້ມໄດ້ຈັ່ງໃດ ພຸ້ນນະ ແລະລາກກັນມາກໍບໍ່ງ່າຍ. ນຳພາ ມື້ນີ້ພວກເຮົາກໍໄດ້ພາກັນອອກມາຍ່າງຫຼິ້ນຢູ່ບຸນຊ່ວງເຮືອບ້ານເກີນປີ 2025. ຄວາມເບີກບານມ່ວນຊື່ນ. ມື້ນີ້ກໍຊິເປັນມື້ອຸ່ນ ວອມອັບ ບໍ່ໄດ້ເປັນມື້ແທ້ເນາະ. ມີຄວາມສະຫງົບປອດໄພດີ. ການແຂ່ງຂັນໄດ້ສິ້ນສຸດລົງເວລາ 16 ໂມງ 30 ນາທີ. ສະບາຍດີ ເຂົ້າກັບແທ້. ຜົນການແຂ່ງຂັນ ອັນດັບທີໜຶ່ງ ໄດ້ແກ່ ເລີ່ມຖ່າຍແລ້ວເດ້ ດຽວນີ້ ແຟມິລີໜຶ່ງ ບໍ່ຢາກຖ່າຍເລື່ອງຜູ້ຊາຍ ອັນດັບທີສອງເນາະ FC ອັນດັບທີໜຶ່ງໄດ້ຮັບເງິນສົດ 25 ລ້ານກີບ ພ້ອມເບຍຈຳນວນແປດແກັດຈາກບໍລິສັດເບຍລາວ. ອັນດັບທີສອງ ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ມື້ອຸ່ນ ຈຳປາເຮືອຊ່ວງ ບວກ ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ ໄດ້ຮັບກັນເງິນໜຶ່ງໜ່ວຍ ພ້ອມເງິນສົດ 20 ລ້ານກີບ. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ແຟມິລີສອງ ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.